ສະບາຍດີ ສະຫວັດດີ FC ເໝິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາວແຂກປາກເຊພີ່ນ້ອງ. ອັນນັ້ນຄືກ່ອງກົບເນາະຈ້າເນາະ. ສາວແຂກກະພັກກ່ອງກົບ ແລ້ວກະຊິມາເຮັດແນວຢູ່ແນວກິນ ເພາະວ່າມັນເພນ ແລ້ວກະຊິເຮັດໄປໃຫ້ແຟນຢູ່ໜ້າງານເພິ່ນເນາະ ໜ້າງານໃໝ່ຂອງເພິ່ນ. ສາວແຂກກະບໍ່ໄດ້ພາພີ່ນ້ອງໄປ ປະ ສາວແຂກເຮັດແນວກິນແລ້ວ ສາວແຂກຊິພາໄປເບິ່ງເນາະວ່າເຂົາເຈົ້າຈ້າງເທົ່າໃດ ເນື້ອທີ່ທີ່ເຮັດຫັ້ນກວ້າງບໍ່ເນາະ ແລ້ວກະກໍ່ຂຶ້ນສູງປານໃດເນາະ ລາຄາເທົ່າໃດ. ສາວແຂກຊິພາພີ່ນ້ອງໄປເບິ່ງໄປຊົມນຳກັນວ່າ ນີ້ ຕອນນີ້ສາວແຂກຊື້ໂຄງໄກ່ເນາະພີ່ນ້ອງເນາະ ກະມີຊີ້ນຕິດນຳຫັ້ນແຫຼະ ແລ້ວກະຊິເຮັດແນວກິນ ຊິອ່ອມຫັ້ນແຫຼະ ສ່ວນມາກພີ່ນ້ອງເນາະ. ອັນນີ້ບັກເຂືອແກະມາຈາກຫ້ວຍ ອັນນີ້ກະຜັກກາດດອກ ແຕ່ມັນບໍ່ມີດອກພີ່ນ້ອງ ມັນບໍ່ຮູ້ວ່າເປັນຈັ່ງໃດ ເປັນໃບອອກມາຊ້ອນກັນອອກມາເລີຍເນາະ. ແລ້ວກະຊິເປັນຜັກຫອມບົວຈ້າ ອ່ອມຂອງເຮົາໃນມື້ນີ້ ແລ້ວແຕ່ກະຊິລ້າງ ມາ ດຽວເຮັດແນວກິນແລ້ວກະໄປເບິ່ງນຳກັນເລີຍຈ້າ. ມາຫາເງິນ ນີ້ເຈົ້າຂອງເຮືອນເພິ່ນເນາະ ກະຄືສາວວຽງນັ້ນເອງ. ໂອ້ຍ ຕຳແຈ່ວເບິ່ງ ກິນສອມ ມັນຈັ່ງຊິແຊບ ຕຳກັບເກືອ ຈະໄດ້ມັນຊິແຊບ. ພີ່ນ້ອງ ລູກຊາຍເພິ່ນຫາເງິນເດ້ພີ່ນ້ອງ. ບໍ່ ແມ່ວ່າຈະຢູ່ເຮືອນປ້າມົດ ຈະມາຈັ່ງໃດລະ? ລູກຊາຍເພິ່ນຫາເງິນເກັ່ງຂະໜາດ ເຮັດເຮືອນຫຼັງບັກໃຫຍ່ ໃຫ້ແມ່ເພິ່ນເຮັດເຮືອນກໍ່ເນາະ. ລູກຊາຍຈັກຄົນນະສາວວຽງ? ສອງ ສອງ. ສອງຄົນກະຄ້ຳຄູນຂະໜາດ. ລູກຊາຍນ້ອຍຂົນຂີ້ດິນຢູ່. ລູກຊາຍນ້ອຍເພິ່ນເດ້ ລູກຊາຍນ້ອຍເພິ່ນຖົມເສື້ອສີຟ້າ ຂົນຂີ້ດິນຢູ່. ຫາເງິນໄດ້ຂະໜາດເນາະ ປ້າວຽງເນາະ. ໄດ້ ໄດ້. ເຮັດງານອີ່ຫຍັງ? ເຮັດຮ້ານອາຫານ. ອໍ ງານຮ້ານອາຫານ. ອໍ ແຊບບໍ່? ບໍ່ແຊບ. ໄດ້ເດືອນເທົ່າໃດຫະ? ເດືອນໝື່ນປາຍ ໝື່ນສອງ. ງາມ ພີ່ນ້ອງ ເຫັນບໍ່? ເດືອນໜຶ່ງໝື່ນປາຍ ໝື່ນປາຍ ສອງຄົນເນາະ. ຕາມ່ວນນະ ຜູ້ຊາຍກະຫາເງິນແບບ ມັນບໍ່ຫຼິ້ນບໍ່ກິນເດ້ພີ່ນ້ອງ ມັນບໍ່ຫຼິ້ນບໍ່ກິນ. ລູກຊາຍ ໂອ້ ຄ້ຳຄູນ. ນີ້ ອັນນີ້ຄືລູກຊາຍຫຼ້າເພິ່ນ. ຂົນຂີ້ດິນໃສ່ເລີເນາະ ຄັກເດ້ເນາະ. ໂຫ ຜູ້ມັດແຫຼັກກະ ອູ້ ສະມາກັດແຂ້ວຢູ່ຜູ້ດຽວເດ້ບັດນີ້ເນາະ. ໂອ້ ຈ້າງຂົນດິນໃສ່ເລີຍ. ໂອ້ ດິນເພິ່ນກະສະບາຍນະ ກະບໍ່ໄກເນາະ ໃກ້ໆ. ໂອ້ ງານແລ່ງຍັງຂະໜາດ ງານນີ້ ແລ່ງຍັງຂະໜາດເລີຍ. ໂອ້ ຜູ້ມັດແຫຼັກກະມັດ ພໍດີມາເອີ້ນນີ້ ໄປຕາໄດ້ແທ້ຢູ່ບໍ່ປູນນີ້ ຫຼືວ່າໃຫ້ແລ້ວ? ຮະ? ໂອ້ ມີແຮງແລ້ວ ລາວກະຍິ້ມໄປເປີຍແລ້ວ ຝ່າຍເມຍຄັນໄດ້ຮັບເງິນແລ້ວ ຖືກໃຈແລ້ວລະ ຄັນໄດ້ຮັບເງິນນີ້. ຮະ? ພໍເນາະ ໂສ້ຫຼັງຢູ່ ໂອ້ຍ ໂສ້ຫຼັງຢູ່ ລູກສາວກະມາຊ່ອຍບັດນີ້ເດ້ ນີ້ນະ ຄ່າແຮງເທົ່າໃດນີ້ ມາຊ່ອຍແລ້ວນີ້ ມາຊ່ອຍພໍ່. ສະບາຍດີລຸງປ້າແດ່ຕິ. ມື້ອື່ນຄືຊິບໍ່ແລ້ວດອກ ຄືມື້ອື່ນມາຮື ເປັນຕາແລ້ວຢູ່ບໍ່? ນີ້ເພິ່ນກະມັດເຫຼັກເນາະ ແຖວນີ້ ມັດເຫຼັກມັນ ເຮັດຈັກຄົນ? ເຮັດຫົກຄົນ. ໂອ້ຍ ຖືກໃຈ ຫົກຄົນເນາະ ໜຶ່ງ ຊ່າງທີໜຶ່ງ ຊ່າງທີສອງ ສາມ ສີ່ເນາະພີ່ນ້ອງ ຫ້າກັບປາທຸງ. ອີຫຼ້າຈະມາຫຍຸ້ງບໍ່ນີ້ຫຼ້າ ຫຼືມາຊ່ອຍ? ມັນຊິແຕ່ງຕີນປະປະ. ໂອ້ ເກັ່ງອີ່ຫຼີ ເກັ່ງຂະໜາດເລີຍ. ສະມາເກັ່ງແທ້. ເຮີ ເດ້ ຖ່າຍເອົາເຮືອນແລ້ວ ຖ່າຍໃຫ້ລູກຊາຍເພິ່ນເບິ່ງ ລູກຊາຍເພິ່ນຢູ່ທ້າຍເຮືອນຫຼັງບັກໃຫຍ່ໂຫ. ໂອ້ ກວ້າງຂະໜາດເດ້ ສະວຽງມ່ວນຂະໜາດເດ້ນີ້ ເຢັນດີ. ລູກຊາຍຫາເງິນເກັ່ງຂະໜາດ ສອງຄົນເດືອນໜຶ່ງ ຜູ້ທີ່ຝາກມາເດືອນໜຶ່ງ 30,000 30,000 ນະ ຜູ້ລະສອງ ເອົາຜູ້ລະໝື່ນປາຍ ຜູ້ລະໝື່ນປາຍ ພີ່ນ້ອງເອີຍ. ອ້າວ ໂອ້ ເພິ່ນຕີເຂັມຍັງຂະໜາດເນາະ ແໜ້ນເພິ່ນຂະໜາດນັ້ນນີ້. ໂອ້ ຄັກໆໆ ອູ້ ຜູ້ຢືນໃຫ້ກະຢືນ ເອົາພໍ ເອົາພໍ. ໜ້າທີ່ໃຜໜ້າທີ່ມັນກະຄັກຢູ່ເດ້ນີ້ ໄວຢູ່ເດ້ນີ້. ຜູ້ມັດເຫຼັກເດ້ ຢາກຫາຢູ່ຜູ້ດຽວ ກັດແຂ້ວກັດຂ້າງຢູ່ ເຮັດແນວໃດ? ຈັບສ່ອນຜູ້ດຽວກໍບໍ່ໄດ້ທີເນາະ ຢາກຫາຍຕິເວີຍວັນນີ້. ກົງໄປມັດຊ່ອຍລົງ ຄົນກົງ. ໂອ້ ດັດປອກໄວ້ເນາະ. ໂອ້ ຄັກເວີຍ ຊ່າງເພິ່ນເຮັດໄວ້ຂອງເພິ່ນໄດ້ນີ້. ໂອ້ ຜູ້ຂາວແບບກະລຽບຮ້ອຍ ຂາວແບບໄປນຳ. ໂອ້ ຄັນໄດພຸ້ນນະ ເພາະວ່າມັນສູງເດ້ ແຕ່ກ່ອນຄັນໄດມັນຕ່ຳ ເພາະວ່າເຮືອນຕ່ຳ ບັດນີ້ມາໃສ່ເສົາປູນພີ່ນ້ອງ ມັນກໍເລີຍສູງຂຶ້ນ ກວ້າງຂວາງຂະໜາດ. ອັນນີ້ກໍຊິເປັນທາງຫ້ອງນ້ຳເພິ່ນ ຫ້ອງນ້ຳເກົ່າ. ໂອ້ ສວນຜັກເພິ່ນ ສວນຄົວ ສວນຄົວ ຜູ້ທີ່ໄກຫຼິ້ນໝົດເນາະ ອີ່ຄ້ານບົວລະບັດແຫຼະ ບຸນບ້ານກໍບໍ່ຮອດຈັກເທື່ອ ຜັກໝຸ່ນໝົດ. ຍັງວ່າຜັກໝຸ່ນມາເຕັມ ເຮົາຈະເອົາດິນເຂົາແຄ່ ແມ່ນແລ້ວ ເອົາດິນເຂົາແຮງ ຢຽບໄປຢຽບມາຊີ້ເນາະ. ບ້ານອາຍັງບໍ່ຮອດຊ້ຳ ຍັງ 3-4 ມື້ ຕັດແລ້ວ ເອົາມື້ 12 ບໍ່ໄດ້ຫັ້ນຕັດນະ. ໂອ້ ກວ້າງຂະໜາດ ໄວ້ໃນໂຂງລົງ ເສຍດາຍມັນ ວ່າຮອດບຸນບ້ານອາກໍ ອີສະບາຍ ຝົນບໍ່ທັນມາ ໄດ້ຂົນດິນເຂົ້າເຮືອນມັນລະ. ຕອນແລກຄິດວ່າ ໂອ້ຍ ຖ້ວມຝົນພໍດີໄຫຼໜີໝົດບໍ່ ເພາະວ່າດິນກະກອງບັກໃຫຍ່ຢູ່ທົ່ງນາຫັ້ນແຫຼະພີ່ນ້ອງ. ມັນຊິຈຽບລົງ ມັນຊິຈຽບຫຼາຍແລ້ວ ຈຽບລົງ ລອມແລ້ວວ່າດິນໜຽວເນາະ ຄັນວ່າບໍ່ພໍ ດິນໜຽວ ເອົາດິນຊາຍມາປອກເທິງ ແລ້ວກໍຮອດນ້ຳແຮງແຈບເນາະ ສະເວງເນາະ ດິນຊາຍມາປອກເທິງ ແລ້ວກໍຮອດນ້ຳ ໄປຊິມາຈາກພຸ້ນນີ້ຄືເກົ່າແຫຼະ. ກໍ່ບໍ່ບັດນີ້ ກໍ່ກັບຫຍັງ ນີ້ ຄືບໍ່ເທປີນີ້ເລີຍ ບໍ່ວຽງ ຄືຊິອີໝ່ອງນັ່ງສະບາຍ. ໂອ້ຍ ເທປີນີ້ຈັ່ງໃດມັນບໍ່ມີໃບເດີນທາງ. ໃບເດີນທາງກໍຢູ່ໄທຢູ່ແລ້ວເນາະ ແຮງສະດວກສະບາຍ ແຕ່ວ່າຈັ່ງໃດສິ້ນເດືອນແມ່ ມາຮັບເງິນເດີ ສະບາຍ ແຮງສະບາຍຄືຫຍັງນີ້. ບໍ່ແຄບ ຄັນດິນຊາຍນະ ເຮົາເທໄດ້ເລີຍ ໃນດິນໜຽວນີ້ ເຮົາເອົານ້ຳເຂົ້າລ່ອງກຸຍໆ ບັດນີ້ ຢ້ານວ່າມັນລ່ອງເນາະ ແຕກ ມັນແຕກ ໃຜຊິມາແທກ ແມ່ນແຕ່ຢ້ານມັນລ່ອງເນາະ. ຄັນດິນຊາຍນະ ເຮົາເທ. ໂອ້ ເພິ່ນແຍກຄັນໄດເກົ່າເພິ່ນອອກແລ້ວພີ່ນ້ອງ ເພາະວ່າມັນກໍກໍ່ບໍ່ໄດ້ຕິເນາະ ມັນຂາດ. ໂອ້ ເຮັດຈັນ ຜູ້ນີ້ເປັນເທິງໃຫ້ລຽບຮ້ອຍ ໃຫ້ປາເຂົ້າເນາະ. ເຮັດຈັນເດ້ພີ່ນ້ອງ ຈັນປາຄໍ່ປາດຸກເຂົ້າໄປໃນກ່ອນນີ້. ໂອ້ ພະຍາເຮັດຄັກອີ່ຫຼີພີ່ນ້ອງ ເຮັດໄປແລ້ວ ຈັນ ຈັນ ເດ້ໆ ພີ່ນ້ອງ ກໍຊິເປັນແນວນີ້ເນາະ ມັນລັ່ນແລ້ວກໍອັດໄວ້ເນາະ ພະຍາເນາະ. ນີ້ເດ້ ລົກ ເຫັນບໍ່ພີ່ນ້ອງ ນີ້ ເຮົາກໍເປີດໄວ້ຈັ່ງຊີ້ ບັດນີ້ພໍປາເຂົ້າປຶບກໍລັ່ນປຶບເນາະ ຂັງປາອອກບໍ່ໄດ້ເລີຍ ດ້ານຫຼັງກໍຊິປິດໄວ້ ມັນເຂົ້າກ່ອນຢູ່ແລ້ວ ອາກາດຮ້ອນໆນີ້ບໍ່. ມາ ໄປ ເມືອເຮົາບັດນີ້ ເບິ່ງຊ່າງເພິ່ນເຮັດຢູ່. ມາຈ້າພີ່ນ້ອງ ມາເຮັດກົງກຸບຕໍ່ບັດນີ້ ພາໄປເບິ່ງຊ່າງລະ ກັບເຂົ້າບໍ່ໄດ້ໄປໃຫ້ຊ່າງຊ້ຳມື້ນີ້ ເພາະວ່າຊ່າງເພິ່ນກິນລາບປາຢູ່ ເພິ່ນກິນກ້ອຍປາເນາະ ກໍເລີຍບໍ່ໄດ້ເຮັດ. ນີ້ກໍຊິເຮັດ ອັນນີ້ເຮັດກົງໄວ້ກ່ອນນະເພິ່ນເນາະ ກົງ 10 ກົງ ອັນນີ້ກໍຊິປະມານນັ້ນແຫຼະ ເຮັດກົງແລ້ວ ຕຽມພ້ອມກົງແລ້ວກະຊິທຳການເຮັດໃບຄຸ້ມເນາະ. ມາ ສາວແຂກກໍຊິມາເຮັດກົງກ່ອນ ອີ່ແມ່ເພິ່ນເຮັດໝົດກ່ອນພີ່ນ້ອງ ເຫຼືອກ່ອງສຸດທ້າຍ. ໂອ້ ຫາເລື່ອງກັນນະກັນໃໝ່ ໃຫ້ອົບແຊງກິນລະປຸງນີ້ນະ ອີ່ພຸງເຈັບທ້ອງພີ່ນ້ອງ ເຈັບທ້ອງ ລະກົນລະນັ້ນໃຫ້ອົບ ແບບແອນຊິເພັກເນາະ ບໍ່ ຈະໄດ້ກິນແຕ່ຢາລູກກອນໄວ້ຕາຍແລ້ວ ມັນປະໂຫຍດນະ ຈົ່ມພາສາສວຍເລີຍພີ່ນ້ອງເອີຍ ເຈັບທ້ອງເນາະ ແລ້ວກະແອນເພັກຄືຂາຊິເພັກ. ທີ່ວ່າຊ່າງເພິ່ນເນາະ ຊ່າງເພິ່ນເຮັດຫົກຄົນ ເພິ່ນຈ້າງຫັ້ນ 7 ລ້ານເນາະພີ່ນ້ອງ 7 ລ້ານ ເທຄານແລ້ວເນາະ 7 ລ້ານ.